ແລະ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 20 ປີ ກໍເຫັນວ່າສິ້ນສຸດລົງດ້ວຍໝາກຜົນອັນຈົບງາມ. ເຕັມໄປດ້ວຍແຕ່ລະປະເພດ ເຊິ່ງມີລາຍລະອຽດດັ່ງນີ້. ຊັ້ນຖ້າຂ້າພະເຈົ້າອ່ານທີມໃດໄດ້ ຂໍລາຍຊື່ຂຶ້ນມາພີ້ເລີຍເນາະ ຂໍຕາງໜ້າທີມ. ນັ້ນແມ່ນລາງວັນທີສອງ ໄປຕັ້ງ ແຈກມາອີກໂລດ ແຈກມາອີກໂລດ ແຈກມາອີກ ຍ້າຍມາໂລດ ຍ້າຍມາເລີຍ. ແລ້ວກໍບ້ານໂຂງວຽງ ແລ້ວກໍບ້ານອ້ອມຂ້າງໃນເຂດ ຕອນນີ້ບໍ່ເປັນເຂດ ບໍ່ແມ່ນເຂດແລ້ວເນາະ. ສຳລັບມື້ນີ້ ຂ້າພະເຈົ້າກໍຮູ້ສຶກເປັນກຽດເປັນຢ່າງຍິ່ງ ທີ່ໄດ້ເຂົ້າຮ່ວມກ່ຽວກັບງານແຂ່ງຂັນຕັ້ງແຕ່ມື້ວານນີ້ຮອດມື້ນີ້ເນາະ. ສຳລັບການແຂ່ງຂັນຫຼິ້ນກິລານີ້ ເປັນການສະເຫຼີມສະຫຼອງການສ້າງໂຮງຮຽນປະຖົມອິນແປງຄົບຮອບ 65 ປີ ແລະ ກໍເປັນສ້າງໂຮງຮຽນມັດທະຍົມອິນແປງນີ້ຄົບຮອບ 25 ປີ ແລະ ການສ້າງໂຮງຮຽນ ມສ ກາຍເປັນ ມສ ນີ້ຄົບຮອບ 5 ປີ. ດັ່ງຊັ້ນນີ້ ສຳລັບການແຂ່ງຂັນການຫຼິ້ນກິລາ ເພາະວ່າເມື່ອຍ ນັກກິລາອາດຈະບໍ່ເມື່ອຍເທົ່າຜູ້ຊົມເນາະ ເພາະວ່າຜູ້ຊົມນີ້ເດີນເດີນ. ສຳລັບຂ້າພະເຈົ້າທີ່ເຂົ້າຮ່ວມການແຂ່ງຂັນນີ້ ຈັ່ງຊັ້ນນີ້ ສຳລັບງານແຂ່ງຂັນການກິລາຄັ້ງນີ້ ແນ່ນອນ ມັນຈະມີ ຮອງຄະນະສຶກສາທິການ ແລະ ກິລາເມືອງແປກ ຮຽນຄະນະປະທານທີ່ນັບຖືຢ່າງສູງ. ຮຽນປະທານຄະນະຊີ້ນຳຂະບວນກິລາແຕ່ລະທີມ. ຂ້າພະເຈົ້າຕາງໜ້າແກ່ຄະນະພັກ, ຄະນະອຳນວຍການໂຮງຮຽນ, ຄູອາຈານ, ອຳນາດການປົກຄອງ ຕະຫຼອດຮອດນັກຮຽນທຸກໜ້າ. ຂ້າພະເຈົ້າມີຄວາມຮູ້ສຶກກະຕືລືລົ້ນ ຫາປຽບປານບໍ່ໄດ້ ທີ່ໄດ້ເຫັນບັນດາທ່ານຄະນະຊີ້ນຳຂະບວນການກິລາແຕ່ລະປະເພດໄດ້ເຂົ້າຮ່ວມແຂ່ງຂັນເປັນເວລາ 2 ວັນ. ຂໍຮຽນເຊີນຄະນະປະທານ ແລະ ແຂກນັກກິລານັ່ງ.